ດີ ສະບາຍດີ. ສະບາຍດີ. ໂດຍ. ໂດຍ. ຖາມໄດ້ບໍ່? ຮະ? ກ່ຽວກັບໄປເຮັດວຽກເຮັດງານ ປະສົບການເຮັດວຽກຕ່າງໆ. ຖາມ ຖາມໂລດ. ຖາມໄດ້ເນາະ. ເຫຼືອຊ່ຳນະ ບາງທີເນາະ ແຕ່ລະເດືອນ. ໂດຍ. ມັນບໍ່ພໍໃຊ້ ເພາະວ່າເຮົາໃຊ້ຈ່າຍຫຼາຍຢ່າງ. ນ້ຳມັນລົດທ່ຽວໄປແດ່ແມ່ນບໍ່? ໂດຍ. ນ້ຳມັນລົດກໍແພງເດ້ຊ່ວງນີ້ໄດ໋ ພີ່ນ້ອງເອີຍ. ກໍຫຼາຍຄົນບໍ່ເຮັດວຽກຢູ່ນັ້ນກະ? ໂດຍ. ຫຼາຍຢູ່ເນາະ. ຫຼາຍ. ພໍໄດ້ເງິນຊື້ເຂົ້າຊື້ນ້ຳລ້ຽງພໍ່ແມ່ລ້ຽງນ້ອງ. ໄປເຮັດງານຢູ່ນັ້ນຈັກຄົນ? ຄົນ ຄົນນະ. ຫຼາຍ. ຫຼາຍບໍ່? ແມ່ນ. ເປັນບໍລິສັດບໍ່? ຫຼືວ່າເຮືອນ? ຄັນວ່າຢາກເວົ້າເປັນບໍລິສັດກໍແມ່ນ. ເຮືອນເຂົາເຈົ້າເນາະ. ໂດຍ. ເພາະຄົນມັນຫຼາຍຢູ່ນັ້ນ. ງານຄົນຈີນບໍ່? ຄົນຈີນເນາະ. ຈີນບໍ່ ຫຼືຫວຽດ ຫຼືຄົນລາວ? ຄົນລາວ. ລາວເນາະ. ຫົວໜ້ານະເປັນຄົນລາວ. ເຈົ້າ ພີ່ນ້ອງ ກັບສະບາຍດີອີກຄັ້ງເນາະພີ່ນ້ອງ. ສຳລັບຄລິບນີ້ກໍຄືມາເຮືອນນ້ອງສຸກເນາະພີ່ນ້ອງ ທ່ານຜູ້ຊົມ. ມາແວ່ຫາເພິ່ນ ດົນແລ້ວບໍ່ໄດ້ມາຢ້ຽມມາຢາມ ທ່ານຜູ້ຊົມເອີຍເນາະ. ຕອນນີ້ກໍມາຮອດເຮືອນນ້ອງສຸກແລ້ວພີ່ນ້ອງເອີຍ. ນ້ອງສຸກເພິ່ນກໍຫາກໍມາແຕ່ເຮັດວຽກເຮັດງານ ຫາເງິນ ທ່ານຜູ້ຊົມເອີຍ. ພໍດີນ້ອງສຸກຊື້ຕຳມາໃຫ້ເນາະ ບອກເພິ່ນໃຫ້ເພິ່ນຊື້ມາ ແລະຊິເອົາເງິນໃຫ້ນຳຫຼັງ ທ່ານຜູ້ຊົມເອີຍ. ເພາະວ່າບ່າວທິດບໍ່ຮູ້ຮ້ານແຖວເຂດນີ້ ຢ້ານຮ້ານຕຳບໍ່ແຊບ ທ່ານຜູ້ຊົມເອີຍ. ນ້ອງສຸກກໍຫາກໍມາຮອດເນາະ ດຽວຊິປິ່ນກ້ອງຫຼັງກ່ອນ ທ່ານຜູ້ຊົມເອີຍ. ມາເຫັນແຖວເຂດນີ້ກໍຍັງເປັນລະດູຮ້ອນຢູ່ພີ່ນ້ອງເອີຍ ອາກາດປ່ຽນຕະຫຼອດເນາະທ່ານຜູ້ຊົມ. ບາງຄັ້ງກໍລົມ ບາງຄັ້ງກໍມີຝົນນຳໄດ໋ພີ່ນ້ອງເອີຍ. ຄຶ້ມຢູ່ ມີແຕ່ຄວັນໝອກເຕັມໝົດທ້ອງຟ້າທ່ານຜູ້ຊົມເອີຍ. ມາເຮືອນນ້ອງສຸກເພິ່ນຕອນນີ້ກໍມີຜັກມີຮົ້ວຄືເກົ່າທ່ານຜູ້ຊົມເອີຍ. ຍັງມີ ຍັງປູກຜັກ ປູກໝາກເຜັດກິນໝາກເນາະ ປູກຫົວສີໄຄ ໝາກຫຸ່ງຕ່າງໆ ຄົບຢູ່ທ່ານຜູ້ຊົມ ພີ່ນ້ອງເອີຍ. ມີສອງສວນເລີຍ ເຮືອນນ້ອງສຸກກະ ພີ່ນ້ອງ. ດຽວບ່າວຊິຖ່າຍກ້ອງຫຼັງໃຫ້ທ່ານຜູ້ຊົມຮັບຊົມນຳກັນເດີທ່ານຜູ້ຊົມເດີ. ໄປຕິດຕາມຮັບຊົມນຳກັນທ່ານຜູ້ຊົມເອີຍ. ຖ່າຍຢູ່ທີ່ສວນນ້ອງສຸກ ກໍຄືໝາກເຜັດໝາກເຂືອ ພີ່ນ້ອງເອີຍ ເພິ່ນປູກໄວ້ເນາະ. ຕອນນີ້ອາກາດຮ້ອນ ມັນແຫ້ວນ້ຳຢູ່ກໍມີທ່ານຜູ້ຊົມເອີຍເນາະ. ດຽວບ່າວທິດຊິຍ່າງເຂົ້າໄປຫານ້ອງສຸກກ່ອນບັດນີ້ພີ່ນ້ອງ. ທາງດ້ານນີ້ກໍເຂົາເຈົ້າເກັບຜັກກຸ້ມຢູ່ພີ່ນ້ອງເອີຍ ໝູ່ບ້ານເຂົາເຈົ້າເກັບຜັກກຸ້ມ ເກັບໄວ້ເມືອເຮັດສົ້ມກິນ ແລ້ວກໍໜຶ້ງຜັກຕຳແຈ່ວເນາະທ່ານຜູ້ຊົມ. ດຽວບ່າວທິດຊິຍ່າງມາຫານ້ອງສຸກກ່ອນທ່ານຜູ້ຊົມ. ຮ້ອນ ອາກາດຮ້ອນເນາະ. ສະບາຍດີ ສະບາຍດີ. ສະບາຍດີ. ໂດຍ ພີ່ນ້ອງເອີຍ ດົນແລ້ວບໍ່ໄດ້ມາຫາເພິ່ນ ຍັງໜ້າຮັກຄືເກົ່າຢູ່ທ່ານຜູ້ຊົມເອີຍ. ຮ້ອນເດ້ເນາະ ບໍ່ປົດໝວກ ດີເລີຍ ຊື້ຕຳມາເນາະ. ໂດຍ. ຕຳຫຍັງອັນນີ້ນ້ອງສຸກນີ້? ຕຳລວມ. ຕຳລວມ. ຂຶ້ນແມ່ບໍ່ທິນ ຂຶ້ນມາກິນ. ເອົາເລີຍ ເອົາເລີຍເນາະ. ດຽວຊິໄວ້ຊິກິນນຳພີ່ນ້ອງເອີຍ. ຖາມນ້ອງສຸກກ່ອນພີ່ນ້ອງເອີຍ ກໍມາແວ່ລົມອີ່ຫຼີເນາະ. ໂດຍ. ມາໂຕ ແບບຢູ່ເຮືອນນ້ອງສຸກນີ້ ພໍດີແບບຢູ່ໂນນຫັ້ນນະພີ່ນ້ອງ ລົມມາພໍດີຖືກເລີຍວ່າຊັ້ນຊະ. ຄັນມາທາງພຸ້ນກໍພໍດີຕຳກັບເຮືອນນ້ອງສຸກ ມາທາງພີ້ກໍຖືກເຮືອນນ້ອງສຸກຄືເກົ່າ ເຢັນນະ ມັນບໍ່ມີຫຍັງບັງນະ ເຢັນຄືເກົ່າ. ຈັກແຊບຈັກບໍ່ແຊບບໍ່ຮູ້. ໜ້າຈະແຊບຢູ່. ເບິ່ງຊິ ເບິ່ງລົດຊາດ ເບິ່ງສີໜ້ານະ ເນາະ. ເປັນຈັ່ງໃດສຸຂະພາບຊ່ວງນີ້ ຢູ່ດີມີແຮງຢູ່ບໍ່ນ້ອງສຸກ? ຫາກະເຊົາ ຫາກະເຊົາບໍ່ສະບາຍ ຫາກະລຸກແຕ່ໄຂ້. ຫາກະລຸກແຕ່ໄຂ້. ໂດຍ. ອໍ ຊ່ວງນີ້ກໍໄປເຮັດວຽກເຮັດງານເນາະ. ໂດຍ. ພັກທ່ຽງເນາະ. ໂດຍ. ອອກມາແຕ່ເຮັດວຽກພີ່ນ້ອງເອີຍ ເກືອບບໍ່ພໍ. ພັກກິນເຂົ້າ. ພັກກິນເຂົ້າບໍ່? ໂດຍ. ກິນເຂົ້າກິນນ້ຳ. ໂດຍ. ຖາມໄດ້ບໍ່? ຮະ? ກ່ຽວກັບໄປເຮັດວຽກເຮັດງານ ປະສົບການເຮັດວຽກຕ່າງໆ. ຖາມ ຖາມໂລດ. ຖາມໄດ້ເນາະ. ໂດຍ. ໄປເຮັດງານອີ່ຫຍັງລະ? ງານແບບໃດ? ງານທີ່ໄປເຮັດນະ? ເປັນແມ່ບ້ານ. ເປັນແມ່ບ້ານເນາະ. ໂດຍ. ໂອ້ ເອົ້າ ບໍ່ເປັນຄລິບຈັກ. ເງິນເດືອນອັນປະມານເດືອນເທົ່າໃດ? ຄິດວ່າ ເດືອນໜຶ່ງ 2.5 ລ້ານ 5. 2.5 ລ້ານ 5 ເນາະ. ໂດຍ. ໂອ້ ແມ່ບ້ານເນາະ. ມີວັນພັກຄືກັນບໍ່? ຮະ? ແບບມີວັນພັກບໍ່? ພັກເສົາອາທິດບໍ່ ຫຼືວ່າພັກວັນທິດ? ບໍ່ມີເນາະ? ບໍ່ມີ ຖ້າວ່າຢາກພັກກໍບອກເພິ່ນ. ຢາກພັກກໍຄອບເນາະ? ໂດຍ ຄອບໄດ້. ບໍ່ສະບາຍຍັງລາໄດ້ເນາະ? ໂດຍ. ປະມານນັ້ນພີ່ນ້ອງເອີຍ ກໍຢູ່ແຖວເຊໂປນນີ້ແຫຼະເນາະ ໃກ້ໆເນາະ? ໂດຍ. ພີ່ນ້ອງເອີຍ ກໍຫຼາຍຄົນບໍ່ເຮັດວຽກຢູ່ນັ້ນກະ? ໂດຍ. ຫຼາຍຢູ່ເນາະ? ຫຼາຍ. ພໍໄດ້ເງິນຊື້ເຂົ້າຊື້ນ້ຳລ້ຽງພໍ່ແມ່ລ້ຽງນ້ອງ. ໂດຍ. ພີ່ນ້ອງເອີຍ ແຕ່ເມື່ອກ່ອນກໍໄປຫາຮັບຈ້າງ. ມັນບູດກໍໄປຈັກ. ຮະ? ມັນແດດ. ຕຳນີ້ບໍ່? ໂດຍ. ບໍ່ວ່າຊື້ມາໃໝ່ໆຊິບູດ. ມັນແດດເດ້. ບໍ່ ສ່ວນຊ່ວງນັ້ນກໍໄປຮັບຈ້າງອັນປູກມິກບໍ່ ເຂົາເອີ້ນໄປແທ ໄປແທບໍ່ ຍັງຈະໄປແທບໍ່ ຍັງໄປ ໄປອັນນັ້ນ ອະນາໄມ. ອະນາໄມສວນ ສວນໄອ້ມິກ. ໂດຍ. ໂອ້ ນ້ອງເອີຍ ດົນແລ້ວບໍ່ໄດ້ມາເນາະ. ໂດຍ. ຫາເງິນຫາຄຳຈົນຈ່ອຍຊ່ວງນີ້ເບິ່ງ. ຈ່ອຍ ບໍ່ສະບາຍແດ່. ບໍ່ສະບາຍເນາະ. ບໍ່ໄດ້ພັກບໍ່ໄດ້ຜ່ອນ. ຈ່ອຍແຮງ ຫາກະລຸກແຕ່ໄຂ້ ຫາກະເລ່ນໂລດ. ໂດຍ ໄປຮັບຈ້າງເປັນອັນນັ້ນແມ່ບ້ານເນາະພີ່ນ້ອງ ມັນກະງານບາງທີກະໜັກເບົາແດ່ຫັ້ນແຫຼະເນາະ. ໂດຍ. ຫາເງິນເພື່ອຊິໄດ້ ອົດທົນສູ້ຊົນ. ເຈົ້າກໍບໍ່ຕັ້ງກ້ອງບໍ່ ບໍ່ໄດ້ບໍ່? ຕັ້ງກ້ອງ ຕັ້ງໄດ້ຢູ່. ຕັ້ງຢູ່ໃສລະບາດນີ້? ໄດ້ຕັ້ງ. ໃຫ້ຂ້ອຍກິນນຳ. ໃຫ້ເຈົ້າກິນນຳ ມັນບໍ່ແຊບກິນຜູ້ດຽວ. ບໍ່ແຊບເນາະ. ໂດຍ ໂອເຄ ດຽວຊິຕັ້ງກ້ອງຊະ. ໂອເຄ ດຽວກິນຕຳນ້ອງສຸກກ່ອນ. ມາເດີ ກິນຕຳ ທ່ານຜູ້ຊົມເອີຍ. ອໍ ລືມຫໍ່. ມາກິນຕຳ. ມາເດີ ມາ ກິນຕຳນຳກັນເນາະ. ກິນກໍຊິບໍ່ຫຼາຍປານໃດດອກ ຂ້ອຍກໍຢ້ານອັນຍາມຮ້ອນ. ມັນແສບທ້ອງເນາະ. ຊື້ຮ້ານໃດລະ? ຮ້ານໃກ້ໆນີ້ ນອກທາງ. ໂດຍ. ເປັນແນວໃດ? ລົດ ເພາະວ່າມັນຈືດໆເນາະ ມັນເຜັດ. ແຊບຢູ່. ກິນໄໝ? ກິນ ກິນຫຼາຍມັນກໍຈະເປັນກະເພາະ ມັນແຊບ. ຢູ່ໃນທາງມີບຸນເນາະ. ໂດຍ ມີບຸນວັນທີ 2 ວັນທີ 3 ບຸນບັ້ງໄຟແມ່ນບໍ່? ແມ່ນ. ໄປບໍ່? ເຈົ້າກໍໄປບໍ່? ບໍ່ ຄາວຽກ ຖ້າພັກທ່ຽງກໍໄປ. ມາສະກີ ກິນເຂົ້າແລ້ວ? ກິນແລ້ວ ກິນເຂົ້າແລ້ວກໍມານີ້. ມາດີກ່ອນ. ແມ່ໄປໃສ ແມ່ເຈົ້າ? ບໍ່ຮູ້ ບໍ່ເຫັນຄົນ. ພຸ້ນ ລາວຢູ່ທາງພຸ້ນ. ບໍ່ມີ. ກິນນຳແມ. ກິນ ເຂົາລັອກມັນແລ້ວເດ້. ຈັກຄົນໄປໃສ. ເທົ່າໃດກໍຈະຊື້? 35 ພັນ. 35. ໄປເຮັດງານຢູ່ນັ້ນຈັກຄົນ? ຄົນຢູ່ ຄົນນະ. ຫຼາຍ. ຫຼາຍບໍ່? ແມ່ນ. ເປັນບໍລິສັດບໍ່ ຫຼືວ່າເຮືອນ? ຄັນວ່າຢາກເວົ້າເປັນບໍລິສັດກໍແມ່ນ. ເຮືອນເຂົາເຈົ້າເນາະ. ໂດຍ ເພາະຄົນມັນຫຼາຍຢູ່ນັ້ນ. ງານຄົນຈີນບໍ່? ຄົນຈີນເນາະ. ຈີນບໍ່ ຫຼືຫວຽດ ຫຼືຄົນລາວ? ຄົນລາວ. ລາວເນາະ. ຄົນລາວນະ ເປັນຄົນລາວ. ລົດຊາດມັນອັນນັ້ນ ມັນຜາດໆ ຄືວ່າ ຮະ? ຄືວ່າມັນຜາດໆ ຂົມໆ. ເຂົາໃສ່ໝາກນາວຫຼາຍໂພດ. ຂ້ອຍກໍດົນແລ້ວບໍ່ໄດ້ມາທາງບ້ານວັງຄູນ. ມັນຜ່ານ. ເຫຼືອຢູ່ບໍ່ແຕ່ລະເດືອນ ຫຼືວ່າໝົດເລີຍ? ມັນຊິໄປເຫຼືອສັງ ມັນບໍ່ພໍ. ຊື້ຢູ່ຊື້ກິນ ຊື້ນັ້ນຊື້ນີ້ເນາະ. ໂດຍ. ຜູ້ຍິງຄັບ ເງິນເດືອນ 2 ລ້ານປາຍ ໂອ້ຍ ບໍ່ພໍດອກ. ຜູ້ຍິງ. ອາຫານແພງ ບໍ່ແມ່ນຫຍັງ. ເຮົາຊື້ເບິ່ງແດ່ ເຮົາຊື້ອັນດຽວຍັງ 30 ບາດ. ມາ. ເຜັດໝົດຫຼອກ. ມາ ມາກິນຕຳມາ. ໝົດຫຼອກນະ ທ້ອງມັນເວດອະເຢັນນະ. ມາ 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 ພໍດີເລີຍນີ້. ຍັງອະ. ເຂົ້າມາກິນນຳກັນເລີຍ ມາລະ. ເລີຍລະ. ເອົ້າ ມານັ່ງພີ້. ໂອ້ຍ ມຶງເຮັດຫຍັງ? ໄອ້ເຮັດຫຍັງ? ໄອ້ດູດີນະ ປະຕາມພຽງ ໄອ້ດູດີ. ໂອ້ຍ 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 ໂອ້ຍ. ລຸກເລີຍ ລຸກ ລຸກ ແພງລຸກ. ໃຫ້ລະບໍ່ຈັກ. ໂອ້ຍ ໄອ້ເຮັດຫຍັງ? ໄອ້ຢືນກໍໄດ້ລອຍ. ຮະ? ໄອ້ເຮັດຫຍັງ? ໂວ້ ໄປລົມຢູ່ໃສປິ ລົມມີແຕ່ຂີ້ຕົມ ບໍ່ເຫັນເດີ. ອາ ຢູ່ນີ້ ອາ ນັ່ງດີໆ. ອາ ບໍ່ກິນເຜັດ ອາ ກິນບໍ່ໄດ້ລອຍ ກິນບໍ່ໄດ້. ອາ ກິນບໍ່ໄດ້ ອາ ກິນບໍ່ໄດ້ ອາ ດີກິນບໍ່ໄດ້. ອາ ດີຊື້ນົມກິນເດີ. ຊື້ກິນບໍ່? ກໍກິນບໍ່ຫຼາຍປານໃດ ຕຳກໍບໍ່ປານໃດຢູ່ແລ້ວ. ຄືກັນ. ອໍ ອາ ກິນ ຢູ່ດີບໍ່ ອາ ຢູ່ດີ. ອາ ກິນບໍ່ໄດ້ລອຍ ມັນເຜັດ ອາ ຈັ່ງໃດອາໃຫ້ເດີ. ອາ ກິນບໍ່ໄດ້ເດີລອຍເດີ. ເຜັດນະ ເຜັດ ເຜັດ ກິນບໍ່ໄດ້. ອາ ກິນຜັກນີ້. ກໍຄືທາງເລກ 9 ພຸ້ນບໍ? ແມ່ນ. ເອົານ້ຳ. ມັນມີ ເອົາໄປ. ເອົາ ເຊີນ ເຊີນ. ອີ່ມແລ້ວ. ຮ້ອນ. ອາ ດີອາບແລ້ວນ້ຳລອຍ. ຟັງເອື້ອຍເວົ້ານີ້ ຟັງ ຟັງກ່ອນ ຟັງກ່ອນ. ອາ ອາບແລ້ວນ້ຳນະ. ໂອ້ ອາ ໄປຫຼິ້ນຂີ້ຕົມຢູ່ເຊີນະ ໝູ່ນະ ມີແຕ່ຂີ້ຕົມກ່ອນ. ໃຫຍ່ເປັນຜູ້ບ່າວແລ້ວນີ້ນະລອຍເນາະ. ເບິ່ງນະລອຍ. ໂອເຄ ຖາມຕໍ່ພີ່ນ້ອງເອີຍ ກໍຄືເມື່ອກີ້ນີ້ຮອດເລື່ອງລາວອັນການເຮັດວຽກຂອງນ້ອງເພິ່ນພີ່ນ້ອງເອີຍ. ໂດຍ. ຕາມທີ່ເພິ່ນເວົ້າໃຫ້ຟັງນັ້ນ ເຫຼືອກໍບໍ່ເຫຼືອຊ້ຳນະ ບາງທີເນາະ ແຕ່ລະເດືອນ. ໂດຍ. ມັນບໍ່ພໍໃຊ້ ເພາະວ່າເຮົາໃຊ້ຈ່າຍຫຼາຍຢ່າງ. ນ້ຳມັນລົດທ່ຽວໄປແດ່ແມ່ນບໍ່? ໂດຍ. ນ້ຳມັນລົດກໍແພງເດ້ຊ່ວງນີ້ໄດ໋ພີ່ນ້ອງເອີຍ. ລິດໜຶ່ງ 25 ພັນແຫຼະຊະວ່າເນາະ 25 ພັນ. ໂດຍ. ບາດນີ້ການໃຊ້ຈ່າຍໃນເຮືອນອີກ ຄ່ານ້ຳຄ່າໄຟເນາະ ກິນຢູ່ຄອບຄົວ. ຈັກຄົນຊະຢູ່ເຮືອນນີ້? ສາມແລ້ວບໍ່ດຽວນີ້? ສີ່ທັງເຈົ້າບໍ່? ສີ່ຄົນ. ພີ່ນ້ອງເອີຍ ໄປເຮັດວຽກເຮັດງານ ກໍຄືເຫັນແຫຼະ ຫຼາຍຄົນກໍຄືຊິ ວິວດຽວມັນລາວໄປ ໄປທຳງານເນາະ. ໂດຍ. ຄືບາງຄົນໄປທຳງານຢູ່ໄທແຮງເຕັກໄດ໋ພີ່ນ້ອງເອີຍ ເຂົາເຈົ້າຮ້າຍ ບາງຄົນ ບາງເຈົ້ານາຍກໍບໍ່ ເພິ່ນຮ້າຍເດ້ ເຮັດວຽກໄດ໋. ໂອ້ຍ ເພື່ອຊິໄດ້ເງິນເຂົາແຕ່ລະບາດເນາະ. ໂດຍ. ຄືມື້ວານມື້ຊືນນີ້ເຂົາ ບ່າວຕູນ ບ່າວລີ ເພິ່ນມາຫຼິ້ນນຳເນາະ. ຄືນນີ້. ຮະ? ຄືນນີ້ ຄືນນີ້ບໍ່? ໂດຍ. ອໍ ພີ່ນ້ອງເອີຍ ເພິ່ນມາຫຼິ້ນນຳ. ອ້າຍ ດົນໆເພິ່ນກໍມາເທື່ອໜຶ່ງຫັ້ນແຫຼະເນາະ. ຢ່າເຮັດ ເຜັດ ອາ ຢ່າກິນ ກິນບໍ່ໄດ້. ເອີ ຢ່າກິນ ເອົາໃຫ້ແມ່ເພິ່ນໄວ້ໄວ້. ອັນນີ້ແມ່ນ້ອງສຸກພີ່ນ້ອງ ສະບາຍດີເດີ. ໂດຍ ສະບາຍດີ. ໂດຍ ສະບາຍດີ. ເວລາເຢີ ເວລາເຢີ ເຜັດອ້າຍກິນບໍ່ໄດ້ລູກ. ນີ້ ຂ້າງນີ້ເປັນອັນນັ້ນນະ. ຄືເກົ່າ. ໂອ້ ເອົາໄປໄວ້ກ່ອນກໍໄດ້ແມ່. ແມ່ດັງໄປ ໄວ້ໂລດ ບໍ່ໄດ້ກິນດອກ ອີ່ມນະ. ແມ່ຢາກໄປນຳແລ້ວ. ເດີ. ເອາະ ເປັນຫຍັງ? ນ້ອງເນາະ. ນ້ອງ ນ້ອງຂີ້ດື້ນະ. ເລົ່າເລື່ອງລາວໃຫ້ໄດ້ບໍ່ ເລື່ອງກ່ຽວກັບຫາເງິນຫາຄຳເປັນຈັ່ງໃດ? ດົນແລ້ວໃດ໋. ເຈົ້ານາຍກໍດີຢູ່ບໍ່? ດີ ເພິ່ນດີ ດີຢູ່ເນາະ. ຖ້າວ່າບໍ່ດີກະຢູ່ກະດົນແລ້ວ ດົນເຕີບຢູ່ ຢູ່ກະໄດ້. ຖ້າວ່າເພິ່ນບໍ່ດີກະອອກແຕ່ແລກຢູ່. ໂອ້ ແບບເຮົາເຮັດວຽກຢູ່ພຸ້ນນີ້ ໄປຈັກໂມງ ເລີກຈັກໂມງນ້ອງສຸກ? ໄປຕອນເຊົ້າປະມານ 6 ໂມງ 6 ໂມງ ປະມານ 7 ໂມງ 6 ໂມງກໍໄດ້ ປະມານນັ້ນ. ເລີກຕອນທ່ຽງ? ບໍ່ແມ່ນ ເຮົາເວົ້າວ່າຕອນເຊົ້າ ເຮົາໄປຕອນເຊົ້າ ເລີກຕອນທ່ຽງນະ ເພິ່ນກໍບໍ່ໄດ້ເວົ້າຫຍັງ ເຮົາເຮັດວຽກແລ້ວ ແລ້ວເຮົາໄປອັນນັ້ນ ໄປຫາເຊາະກິນສົ້ມໄດ້ຢູ່ ແລ້ວກໍມາເຮັດວຽກຄືເກົ່າແລ້ວ. ຕອນແລງເດ້ຊະ ນອນຢູ່ພຸ້ນເລີຍບໍ່ ຫຼືວ່າ? ບໍ່ ຕອນແລງປະມານ 6 ໂມງ ກັບມາ 6 ໂມງ 5 ໂມງເຖິງ ປະມານ 5 ໂມງຮອດເຮືອນ. ອໍ ໂດຍ ພີ່ນ້ອງເອີຍ. ອັນນີ້ກໍຄືງານເພິ່ນພີ່ນ້ອງ ຖ້າທຳງານເນາະ 5-6 ໂມງເລີກ ເຮັດວຽກກໍດີຢູ່ວ່າຊັ້ນຊະ ໃຄກວ່າບໍ່ມີວຽກເຮັດ. ໂດຍ ພີ່ນ້ອງເອີຍ ດີ ຫົວໜ້າດີ. ເອົາ ສູ້ຊົນກັນໄປເນາະພີ່ນ້ອງເອີຍ ຫາເງິນຫາຄຳລ້ຽງຊີບ ກະຊິສ່ຳນີ້ກ່ອນເນາະ. ໂດຍ ເພາະວ່ານ້ອງສຸກເພິ່ນຊິໄປວຽກພີ່ນ້ອງເອີຍ. ໂດຍ ເພິ່ນຊິໄປວຽກກັນ ຢ້ານຫົວໜ້າຮ້າຍຈັກໜ້ອຍ ຮອດໂມງແລ້ວເດ້. ເພິ່ນພາໄປວຽກແດ່ ມີແຕ່ໂອກາດໜ້າມີເວລາ ບາງທີຊິມາແວ່ມາຢ້ຽມມາຢາມຄືເກົ່າ. ໂດຍ ເນາະ ມາມື້ນີ້ກໍບໍ່ມີຫຍັງມາຕ້ອນມາຝາກຊ້ຳ ມີແຕ່ຊິເອົາເງິນໃຫ້ນ້ອງສຸກຫັ້ນແຫຼະ ໂຕເພິ່ນຊື້ຕຳມານະພີ່ນ້ອງ. ໄປວຽກຊະ. ໂດຍ ພີ່ນ້ອງເອີຍ ສ່ຳນີ້ກ່ອນ ບ່າວທິດກໍຊິປິດຄລິບສ່ຳນີ້ກ່ອນ. ສະບາຍດີເນາະ. ໂດຍ ເຈົ້າ ເຈົ້າ.